ພັກປະຊາຊົນປະຕິວັດລາວ, ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ ຈົ່ງໝັ້ນຍືນ. ຊາດລາວມີປະຫວັດແຫ່ງການກຳເນີດ, ຄົງຕົວ ແລະ ຂະຫຍາຍຕົວທີ່ຍືນຍາວນານຊາດໜຶ່ງໃນໂລກ. ຄົນລາວມີຈິດໃຈໂອບເອື້ອອາລີ, ຮັກເຊື້ອແພງຊາດ, ຫວງແຫນແຜ່ນດິນເກີດ, ເຄົາລົບຮັກວັດທະນະທຳ, ຮີດຄອງປະເພນີອັນດີງາມ, ມີຄວາມສາມັກຄີປອງດອງເປັນອັນໜຶ່ງອັນດຽວ, ມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ ເພີ່ມພູນຜະລິດຜົນມາແຕ່ບູຮານນະການ, ມີມູນເຊື້ອຕໍ່ສູ້ພິລາດອາດຫານຕໍ່ຕ້ານສັດຕູທີ່ເຂົ້າມາຮຸກຮານ, ທີ່ຫວັງທຳລາຍ ແລະ ກືນກິນຊາດລາວໃຫ້ໝົດໄປຈາກແຜນທີ່ໂລກ. ຈາກມູນເຊື້ອການຕໍ່ສູ້ອັນເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນຂອງບັນພະບຸລຸດລາວໃນຫຼາຍຍຸກຫຼາຍສະໄໝ, ຈຶ່ງເຮັດໃຫ້ຜືນແຜ່ນດິນລາວໄດ້ຮັບການທ້ອນໂຮມເປັນເອກະພາບ, ປະຊາຊົນທຸກຊົນຊາດຊົນເຜົ່າໄດ້ພ້ອມກັນປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມີພື້ນຖານການພັດທະນາ ແລະ ສະຫງົບສຸກເລື້ອຍໆມາຈົນເຖິງປັດຈຸບັນ. ເມື່ອຫວນຄືນປະຫວັດສາດແຫ່ງຄວາມເອກອ້າງທະນົງໃຈ, ເຫັນໄດ້ວ່າຊາດລາວເຮົາມີມູນເຊື້ອການຕໍ່ສູ້ເພື່ອຄວາມເປັນຊາດ, ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດທີ່ແສນຮັກ ແລະ ຫວງແຫນແຫ່ງນີ້ມາຫຼາຍເຊັ່ນຄົນ. ໃນປີ 1353 ເຈົ້າຟ້າງຸ່ມມະຫາລາດເປັນກະສັດອົງທຳອິດທີ່ສາມາດທ້ອນໂຮມແຜ່ນດິນລາວເປັນເອກະພາບ ແລ້ວສະຖາປະນາເປັນອານາຈັກລ້ານຊ້າງ, ເຊິ່ງເປັນຄັ້ງທຳອິດໃນປະຫວັດສາດຊາດລາວ ແຫ່ງການທ້ອນໂຮມແຜ່ນດິນລາວເປັນເອກະພາບ. ມາເຖິງປີ 1556 ເຊິ່ງຢູ່ພາຍໃຕ້ລາຊະການຂອງເຈົ້າໄຊຍະເສດຖາທິລາດ, ເພື່ອສ້າງຍຸດທະສາດດ້ານທີ່ຕັ້ງຂອງສູນກາງອຳນາດການປົກຄອງ, ພະອົງໄດ້ຍ້າຍທີ່ຕັ້ງຂອງນະຄອນຫຼວງ ຫຼື ລາຊະທານີ ຈາກເມືອງຊຽງທອງຫຼວງພະບາງ ມາຕັ້ງຢູ່ເມືອງວຽງຈັນ, ເຮັດໃຫ້ວຽງຈັນກາຍເປັນນະຄອນຫຼວງຂອງປະເທດຈົນເຖິງປັດຈຸບັນນີ້. ມາເຖິງລາຊະການຂອງເຈົ້າສຸລິຍະວົງສາ ໃນລະຫວ່າງປີ 1638 ຫາປີ 1695 ພະອົງໄດ້ສືບຕໍ່ພັດທະນາຈາກກະສັດອົງກ່ອນ, ນຳພາສ້າງສາອານາຈັກລ້ານຊ້າງໃຫ້ອຸດົມຮັ່ງມີ ແລະ ມີຄວາມເຂັ້ມແຂງຈົນເປັນທີ່ລືນາມ ແລະ ຍອມຮັບຈາກບັນດາອານາຈັກໃກ້ຄຽງ ແລະ ຊາວເອີຣົບ. ແຕ່ຕົກມາຮອດສະຕະວັດທີ 18 ອານາຈັກລ້ານຊ້າງໄດ້ເສື່ອມໂຊມ, ຂາດຄວາມເປັນເອກະພາບ, ຈຶ່ງຖືກແບ່ງແຍກອອກເປັນສາມອານາຈັກ ຄື ອານາຈັກວຽງຈັນ, ຫຼວງພະບາງ ແລະ ຈຳປາສັກ, ອັນເປັນຊ່ອງວ່າງເຮັດໃຫ້ສັກດິນາຕ່າງດ້າວສວຍໃຊ້ໂອກາດຄວາມບໍ່ເປັນເອກະພາບຂອງສັກດິນາລາວ ແລ້ວເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນໃນປີ 1778 ຈົນເຖິງປີ 1893 ລວມເປັນເວລາຍາວນານຮອດ 115 ປີ. ໃນລະຫວ່າງທີ່ຕົກເປັນຫົວເມືອງຂຶ້ນຂອງສັກດິນາຕ່າງດ້າວນັ້ນ, ໃນປີ 1827 ເຈົ້າອະນຸວົງ ວິລະກະສັດລາວ ທີ່ເກັ່ງກ້າອົງອາດກ້າຫານ ແລະ ສະຫຼຽວສະຫຼາດ ກໍໄດ້ນຳພາປະຊາຊົນລາວລຸກຂຶ້ນຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດຂອງຊາດລາວ. ເຖິງວ່າການຕໍ່ສູ້ຈະບໍ່ໄດ້ຮັບໄຊຊະນະກໍຕາມ, ແຕ່ມີຄວາມໝາຍອັນເລິກເຊິ່ງຕໍ່ຈິດໃຈຄວາມເປັນຊາດ ແລະ ໄດ້ກາຍເປັນມໍລະດົກສືບທອດມານະຈິດແຫ່ງການຕໍ່ສູ້ບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ. ຍ້ອນປະເທດລາວມີທີ່ຕັ້ງພູມສາດເປັນຈຸດໃຈກາງຂອງພາກພື້ນ, ຕັ້ງຢູ່ລະຫວ່າງກາງຂອງແຫຼມອິນໂດຈີນໃນອາຊີຕາເວັນອອກສຽງໃຕ້, ມີຊາຍແດນຕິດກັບຫ້າປະເທດຄື ທິດເໜືອຕິດກັບສາທາລະນະລັດປະຊາຊົນຈີນ, ທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ ແລະ ທິດຕາເວັນຕົກສຽງເໜືອຕິດກັບສາທາລະນະລັດສະຫະພາບມຽນມາ. ເປັນປະເທດມີຄວາມອຸດົມຮັ່ງມີດ້ວຍຊັບພະຍາກອນທຳມະຊາດນານາຊະນິດແຕ່ໃດໆມາ, ຈຶ່ງເປັນສາເຫດເຮັດໃຫ້ປະເທດຕ່າງໆຢາກເຂົ້າມາຍຶດຄອງດິນແດນແຫ່ງນີ້. ໃນທ້າຍສະຕະວັດທີ 19 ລັດທິທຶນນິຍົມໄດ້ກາຍເປັນລັດທິຈັກກະພັດ ແລ້ວດຳເນີນການຮຸກຮານປະເທດຕ່າງໆ ເພື່ອຂະຫຍາຍອານາເຂດການປົກຄອງ ແລະ ອິດທິພົນຂອງປະເທດຕົນ ດ້ວຍການຂຸດຄົ້ນເອົາສົມບັດ ແລະ ດຳເນີນການກົດຂີ່ຂູດຮີດແຮງງານປະຊາຊົນຂອງປະເທດອື່ນ. ເປັນຕົ້ນ ພວກຈັກກະພັດຝຣັ່ງໄດ້ເຂົ້າມາຮຸກຮານອິນໂດຈີນ ແລະ ໄດ້ຍຶດເອົາລາວເປັນຫົວເມືອງຂຶ້ນໃນປີ 1893. ຫຼັງຈາກນັ້ນ ພວກມັນກໍໄດ້ກົດຂີ່ຂູດຮີດແຮງງານປະຊາຊົນລາວຄືດັ່ງຂ້າທາດ ແລະ ເຂັ່ນຂ້າຢ່າງໂຫດຮ້າຍປ່າເຖື່ອນ. ຍ້ອນອົດທົນຕໍ່ການກົດຂີ່ຂູດຮີດຂອງພວກຈັກກະພັດຕ່າງດ້າວບໍ່ໄດ້, ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງບັນພະບຸລຸດລາວຜູ້ຮັກຊາດ ໄດ້ລຸກຂຶ້ນຕໍ່ສູ້ກັບຈັກກະພັດຜູ້ຮຸກຮານຢູ່ຫຼາຍເຂດຫຼາຍທ້ອງຖິ່ນ ເຊັ່ນ ຂະບວນການຕໍ່ສູ້ຂອງພໍ່ກະດວດຢູ່ແຂວງສະຫວັນນະເຂດໃນປີ 1901 ຫາປີ 1903, ຂອງອົງແກ້ວ ອົງກົມມະດຳ ຢູ່ແຂວງສາລະວັນໃນປີ 1901 ຫາປີ 1937, ຂອງເຈົ້າຟ້າປັດໄຈໃນປີ 1918 ຫາປີ 1922, ກໍຄືບັນດາຂະບວນການລຸກຮືຂຶ້ນຕໍ່ສູ້ດ້ວຍອາວຸດຂອງຊາວໄຮ່ນາບັນດາເຜົ່າທີ່ຮັກຊາດຕັ້ງຫຼາຍຄັ້ງຫຼາຍຫົນຕໍ່ເນື່ອງກັນຢ່າງອົງອາດກ້າຫານ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນເກີດຂຶ້ນດ້ວຍຄວາມຄຽດແຄ້ນຢູ່ໃນແຕ່ລະຊົນເຜົ່າ ແລະ ໃນທ້ອງຖິ່ນຂອງໃຜລາວ ໂດຍບໍ່ມີການປະສານສົມທົບກັນເປັນອັນໜຶ່ງອັນດຽວທົ່ວປະເທດ. ນອກນັ້ນຍັງບໍ່ມີແນວທາງ ແລະ ຍັງບໍ່ມີພັກນຳພາຢ່າງຖືກຕ້ອງ. ຍິ່ງໄປກວ່ານັ້ນ, ຂະບວນການຕໍ່ສູ້ພັດດຳເນີນໄປໃນເງື່ອນໄຂທີ່ສະພາບການສາກົນຍັງບໍ່ທັນເອື້ອອຳນວຍ. ໃນທີ່ສຸດກໍຖືກປາບປາມລົງ ແລະ ປະຊາຊົນລາວບັນດາເຜົ່າກໍບໍ່ສາມາດຫຼຸດພົ້ນອອກຈາກແອກຄອບຄອງຂອງຈັກກະພັດໄດ້. ຍ້ອນແສງສະຫວ່າງອັນເປັນສັດຈະທຳຂອງລັດທິມາກເລນິນ ທີ່ເປັນທິດສະດີປະຕິວັດ ແລະ ວິທະຍາສາດຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ກ້າວໜ້າໃນໂລກ, ໂດຍມີທ່ານ ກາກ ມາກ ແລະ ທ່ານ ຟຣີດຣິກ ອັງແກນ ເປັນຜູ້ຄົ້ນຄວ້າແນວຄິດທິດສະດີ, ມີທ່ານ ວລາດີເມຍ ອີລິສ ເລນິນ ເປັນຜູ້ສຶກສາຄົ້ນຄວ້າທິດສະດີດັ່ງກ່າວ ແລະ ນຳມາປະຕິບັດຕົວຈິງຢ່າງໄດ້ຮັບຜົນສຳເລັດໃນມະຫາປະຕິວັດເດືອນຕຸລາຣັດເຊຍ ປີ 1917. ມີປະທານ ໂຮຈິມິນ ເປັນຜູ້ນຳເຜີຍແຜ່ໃນອິນໂດຈີນ ແລະ ມີປະທານ ໄກສອນ ພົມວິຫານ ເປັນຜູ້ນຳພາຄົ້ນຄວ້າ, ໝູນໃຊ້ ແລະ ຈັດຕັ້ງຜັນຂະຫຍາຍເຂົ້າໃນການປະຕິວັດລາວ. ເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປະທານ ໂຮຈິມິນ ໄດ້ຄົ້ນພົບສັດຈະທຳທີ່ຍິ່ງໃຫຍ່ຈາກບົດຮຽນມະຫາປະຕິວັດເດືອນຕຸລາຣັດເຊຍ. ທ່ານໄດ້ສະຫຼຸບວ່າ ຢາກກູ້ຊາດໄດ້ ແມ່ນບໍ່ມີຫົນທາງອື່ນໃດນອກຈາກເສັ້ນທາງປະຕິວັດກຳມາຊີບ, ຈຶ່ງໄດ້ນຳເອົາລັດທິມາກເລນິນເຂົ້າມາເຜີຍແຜ່ຢູ່ອິນໂດຈີນ, ເຮັດໃຫ້ຂະບວນການຕໍ່ສູ້ຂອງຊາວໜຸ່ມ, ກຳມະກອນ, ນັກຮຽນ, ນັກສຶກສາ, ຂ້າລາຊະການ ແລະ ຮາກຖານປະຊາຊົນ ສົມທົບກັບລັດທິຮັກຊາດອັນແທ້ຈິງ ໄດ້ກາຍເປັນກະແສຟອງປະຕິວັດອັນຟົດຟື້ນຢ່າງກວ້າງຂວາງ, ສ້າງເງື່ອນໄຂອັນສຸກງອມໃຫ້ແກ່ການສ້າງຕັ້ງພັກຄອມມູນິດອິນໂດຈີນຂຶ້ນໃນວັນທີ 3 ກຸມພາ ປີ 1930 ເຊິ່ງເປັນພັກການເມືອງຂອງຊົນຊັ້ນກຳມະກອນ ພາຍໃຕ້ການຊີ້ນຳໂດຍກົງຮອບດ້ານຂອງປະທານ ໂຮຈິມິນ ເຊິ່ງໄດ້ສ້າງເງື່ອນໄຂໃຫ້ຂະບວນການຕໍ່ສູ້ຂອງສາມຊາດອິນໂດຈີນກ້າວຂຶ້ນສູ່ສັກກະລາດໃໝ່. ມາເຖິງປີ 1934 ອົງຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນ. ໂດຍກຳແໜ້ນກາລະໂອກາດທີ່ອຳນວຍ, ຄະນະພັກໄດ້ເດັດດ່ຽວນຳພາປະຊາຊົນລຸກຮືຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ຈາກກຳມືຂອງພວກຟາຊິດຍີ່ປຸ່ນ ແລະ ພວກລ່າເມືອງຂຶ້ນຝຣັ່ງ, ປະກາດຄວາມເປັນເອກະລາດຂອງຊາດໃນວັນທີ 12 ຕຸລາ ປີ 1945 ແລະ ສ້າງຕັ້ງລັດຖະບານລາວອິດສະຫຼະຂຶ້ນ. ໄຊຊະນະດັ່ງກ່າວມີຄວາມໝາຍທາງປະຫວັດສາດສຳຄັນທີ່ສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຕົນເອງ, ພາຍຫຼັງປະເທດຖືກແບ່ງແຍກ ແລະ ຕົກເປັນຂ້ອຍຂ້າຊາດອື່ນເປັນເວລາຍາວນານເຖິງ 167 ປີ. ປະຊາຊົນລາວໄດ້ຮັບເອກະລາດບໍ່ພໍເທົ່າໃດເດືອນ, ພວກລ່າເມືອງຂຶ້ນຝຣັ່ງໄດ້ກັບຕ່າວຄືນມາຮຸກຮານປະເທດລາວອີກເປັນຄັ້ງທີສອງ ໃນເດືອນມີນາ ປີ 1946 ດ້ວຍຈຸດປະສົງຟື້ນຟູແອກຄອບຄອງລ່າເມືອງຂຶ້ນແບບເກົ່າຢູ່ໃນປະເທດເຮົາ. ໂດຍປະຕິບັດຕາມແນວທາງອັນຖືກຕ້ອງຂອງພັກໃນການຫັນທິດຕໍ່ສູ້ກັບສັດຕູ, ກອງຮ້ອຍລາຊະວົງ ຫຼື ກອງທັບປະຊາຊົນລາວໃນປັດຈຸບັນ ຈຶ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ ປີ 1949. ຕໍ່ມາແນວລາວອິດສະຫຼະກໍໄດ້ຮັບການສ້າງຕັ້ງຂຶ້ນໃນວັນທີ 13 ສິງຫາ ປີ 1950 ເພື່ອເປັນຄັນທຸງເຕົ້າໂຮມຄວາມສາມັກຄີ ແລະ ດຶງດູດເອົາທຸກຊັ້ນຄົນເຂົ້າຮ່ວມການປະຕິວັດ. ເຊິ່ງແນວລາວອິດສະຫຼະໄດ້ກາຍເປັນເວທີເຄື່ອນໄຫວຕໍ່ສູ້ແບບເປີດເຜີຍຂອງພັກເຮົາໃນເວລານັ້ນ. ພາຍໃຕ້ການນຳພາຂອງຄະນະພັກແຄວ້ນລາວ, ກຳລັງປະຕິວັດໄດ້ຮ່ວມສາມັກຄີສູ້ຮົບລະຫວ່າງສາມຊາດອິນໂດຈີນມີຄວາມແໜ້ນແຟ້ນຍິ່ງຂຶ້ນ. ກອງທັບ ແລະ ປະຊາຊົນເຮົານັບມື້ນັບຍາດໄດ້ໄຊຊະນະໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ. ພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວ ປີ 1954 ກ່ຽວກັບອິນໂດຈີນ ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ, ຮັບຮູ້ສອງແຂວງ ຫົວພັນ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ພາຍຫຼັງທີ່ຈັກກະພັດລ່າເມືອງຂຶ້ນຝຣັ່ງປະລາໄຊ, ຈັກກະພັດອາເມລິກາໄດ້ດຳເນີນການຂຸ້ນຂ້ຽວປັດເຂ່ຍຈັກກະພັດຝຣັ່ງ ແລ້ວໂດດເຂົ້າມາແທນ ເພື່ອປະຕິບັດກົນອຸບາຍຢາກເຮັດໃຫ້ປະເທດລາວກາຍເປັນເມືອງຂຶ້ນແບບໃໝ່ ແລະ ເປັນຖານທັບຂອງພວກມັນ. ໃນປີ 1954 ຂະນະທີ່ຝ່າຍປະເທດລາວກຳລັງປະຕິບັດສັນຍາເຊີແນວຢ່າງເຂັ້ມງວດຢູ່ນັ້ນ, ຈັກກະພັດອາເມລິກາ ແລະ ພວກລູກມືໄດ້ທຳລາຍສັນຍາເຊີແນວຢ່າງເປີດແປນ. ໃນສະພາບດັ່ງກ່າວນັ້ນ, ມັນໄດ້ຮຽກຮ້ອງໃຫ້ມີຍຸດທະສາດໃໝ່ຂອງການປະຕິວັດ. ດັ່ງນັ້ນ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ປີ 1951 ຈຶ່ງໄດ້ມີມະຕິຕົກລົງໃຫ້ແຕ່ລະປະເທດສ້າງຕັ້ງພັກຂອງຕົນເອງຂຶ້ນ. ຜ່ານການກະກຽມຄວາມພ້ອມດ້ານຕ່າງໆຢ່າງລະອຽດມາເປັນເວລາ 4 ປີ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທຳອິດຂອງສະມາຊິກພັກໄດ້ໄຂຂຶ້ນໃນລະຫວ່າງວັນທີ 22 ມີນາ ເຖິງ 6 ເມສາ ປີ 1955 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ໂດຍມີຜູ້ແທນສົມບູນ 20 ສະຫາຍ ທີ່ຕາງໜ້າໃຫ້ສະມາຊິກພັກເກືອບ 400 ສະຫາຍໃນທົ່ວປະເທດ. ກອງປະຊຸມໄດ້ຕົກລົງເປັນເອກະພາບປະກາດສ້າງຕັ້ງພັກປະຕິວັດຂອງຕົນຂຶ້ນ ຊື່ວ່າພັກປະຊາຊົນລາວ, ຮັບຮອງເອົາກົດລະບຽບພັກສະບັບທຳອິດທີ່ມີຫົກໝວດ ເກົ້າມາດຕາ, ເລືອກຕັ້ງເອົາຄະນະຊີ້ນຳສູນກາງພັກຫ້າສະຫາຍ ຄື ສະຫາຍໄກສອນ ພົມວິຫານ, ສະຫາຍ ໜູຮັກ ພູມສະຫວັນ, ສະຫາຍ ບຸນ ພົມມະຫາໄຊ, ສະຫາຍ ສີສະຫວາດ ແກ້ວບຸນພັນ, ສະຫາຍ ຄຳແສງ ສີວິໄລ ແລະ ເລືອກເອົາສະຫາຍໄກສອນ ພົມວິຫານ ເປັນເລຂາທິການຄະນະຊີ້ນຳສູນກາງ. ພ້ອມນັ້ນ, ກອງປະຊຸມຍັງໄດ້ວາງທິດທາງລວມສະເພາະໜ້າຂອງພັກ ຄື ນຳພາທົ່ວປວງຊົນສາມັກຄີຕໍ່ສູ້ ເຮັດສຳເລັດພາລະກິດປົດປ່ອຍຊາດ, ສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ຍ້ອນປະສານສົມທົບກັນຢ່າງແໜ້ນແຟ້ນລະຫວ່າງການຕໍ່ສູ້ທາງດ້ານການເມືອງ, ການທະຫານ ແລະ ການເຈລະຈາຂອງພັກເຮົາ, ຈຶ່ງສາມາດນຳພາປະຊາຊົນລາວບັນດາເຜົ່າທັບມ້າງກົນອຸບາຍຂອງຈັກກະພັດອາເມລິກາ ເພື່ອຫວັງດັບສູນກຳລັງຮັກຊາດ. ຕໍ່ໄຊຊະນະດັ່ງກ່າວ ເຮັດໃຫ້ມີການເຊັນສັນຍາວຽງຈັນ ສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທຳອິດໃນປີ 1958 ໂດຍມີຜູ້ແທນແນວລາວຮັກຊາດເຂົ້າຮ່ວມ ໃນຖານະເປັນຕົວແທນອັນແທ້ຈິງໃຫ້ແກ່ປະຊາຊົນລາວບັນດາເຜົ່າ. ຍ້ອນຢ້ານກົວຕໍ່ການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ ແລະ ຍ້ອນຖືກປະລາໄຊໃນກົນອຸບາຍລໍ້ເສືອອອກຈາກຖ້ຳ ຫັນປ່ຽນໂດຍສັນຕິ, ພວກສັດຕູໄດ້ໃຊ້ຄວາມຮຸນແຮງດ້ວຍກຳລັງອາວຸດຕ້ານກັບກຳລັງປະຕິວັດ, ໄປພ້ອມກັບການເພີ່ມທະວີການແຊກແຊງເຂົ້າໃນວຽກງານພາຍໃນຂອງແນວລາວຮັກຊາດ. ປີ 1958 ພວກເຂົາໄດ້ໃຊ້ກຸ່ມປະຕິການຂວາຈັດໂຄ່ນລົ້ມລັດຖະບານປະສົມ, ທຳລາຍສັນຍາວຽງຈັນ, ຈັບກຸມຄຸມຂັງບັນດາຜູ້ນຳ, ເຂັ່ນຂ້ານັກຮົບປະຕິວັດ ແລະ ປະຊາຊົນຜູ້ຮັກຊາດ, ປິດລ້ອມສອງກອງພັນທີ່ເຂົ້າລວມລາວ ຄື ກອງພັນທີ 1 ແລະ ກອງພັນທີ 2. ຕໍ່ໜ້າສະພາບການດັ່ງກ່າວ, ພັກໄດ້ຫັນທິດການຕໍ່ສູ້ດ້ວຍອາວຸດ ໂດຍປະຕິບັດຕາມແຜນນະໂຍບາຍ ແລະ ການຊີ້ນຳຂອງພັກ. ມາໃນວັນທີ 18 ພຶດສະພາ ປີ 1959 ກອງພັນທີ 2 ໄດ້ຜ່າວົງປິດລ້ອມຂອງສັດຕູຢູ່ທົ່ງຫົວຫີນຊຽງຂວາງ ກັບຄືນຖານທີ່ໝັ້ນປະຕິວັດຢ່າງອົງອາດກ້າຫານ. ຈາກນັ້ນຮອດວັນທີ 23 ພຶດສະພາ ປີ 1960 ບັນດາຜູ້ນຳໄດ້ໂຕນອອກຈາກຄຸກໂພນເຄັງ ເຂົ້າສູ່ຖານທີ່ໝັ້ນປະຕິວັດດ້ວຍຄວາມປອດໄພ. ໄຊຊະນະອັນມະຫັດສະຈັນຂອງຜູ້ນຳແນວລາວຮັກຊາດ 16 ທ່ານ ໂຕນອອກຈາກຄຸກໂພນເຄັງຢ່າງພິລະອາດຫານ ແມ່ນໄຊຊະນະອັນຍິ່ງໃຫຍ່ຂອງຝ່າຍກຳລັງຮັກຊາດ ແລະ ເປັນການປະລາໄຊອັນເຈັບແສບ ແລະ ອັບອາຍຂາຍໜ້າຂອງອາເມລິກາ ແລະ ລູກແຫຼ້ງຕີນມືຂອງພວກເຂົາ. ມັນເຮັດໃຫ້ປະຊາຊົນ, ພະນັກງານ, ທະຫານ ເບີກບານມ່ວນຊື່ນ ເພີ່ມທະວີຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ພ້ອມນັ້ນ, ມັນຍັງເຮັດໃຫ້ສັດຕູກະວົນກະວາຍຢ້ານກົວ, ເອິກສັ່ນຂວັນຫາຍຕໍ່ກຳລັງຮັກຊາດຂຶ້ນຕື່ມ. ຫຼັງຈາກສູນກາງພັກໄດ້ມີແຜນນະໂຍບາຍຫັນທິດການຕໍ່ສູ້, ສາມາດຕີເອົາຊະນະຫຼາຍບັ້ນຮົບຕັ້ງແຕ່ພາກໃຕ້, ພາກກາງ ແລະ ພາກເໜືອ, ໂດຍສະເພາະແມ່ນໄຊຊະນະຢູ່ບັ້ນຮົບຫຼວງນ້ຳທາ ທີ່ເປັນຂີດໝາຍສຳຄັນປະຫວັດສາດ, ຕັດສິນຊີ້ຂາດ, ບັງຄັບໃຫ້ຈັກກະພັດອາເມລິກາຕ້ອງເຊັນສັນຍາສາກົນເຊີແນວກ່ຽວກັບລາວ ແລະ ສ້າງຕັ້ງລັດຖະບານປະສົມສາມຝ່າຍຄັ້ງທີ 2 ໃນວັນທີ 22 ມິຖຸນາ ປີ 1962. ຕໍ່ການປະລາໄຊອັນເຈັບແສບຂອງສັດຕູຄັ້ງນີ້ ຍິ່ງເຮັດໃຫ້ພວກເຂົາເພີ່ມຄວາມເຈັບແຄ້ນແໜ້ນໃຈ, ໄດ້ຂະຫຍາຍສົງຄາມກວ້າງອອກໄປທົ່ວດິນລາວ. ລັດຖະບານອາເມລິກາໄດ້ອອກຄຳສັ່ງໃຫ້ຖານທັບອາເມລິກາຍິງທຳລາຍທຸກໆຈຸດທົ່ວດິນລາວ ທີ່ເຫັນວ່າຈະສາມາດທຳລາຍໄດ້, ໂດຍບໍ່ຈຳແນກວ່າສະຖານທີ່ນັ້ນແມ່ນເຂດທະຫານ ຫຼື ເຂດທີ່ຢູ່ອາໄສຂອງປະຊາຊົນ. ຕໍ່ສະພາບການອັນສັບສົນ ແລະ ເຄັ່ງຕຶງນັ້ນ, ຄະນະບໍລິຫານງານສູນກາງພັກໄດ້ວາງໜ້າທີ່ຫົກປະການຂອງການປະຕິວັດໃນຊຸມປີຕໍ່ໜ້າຄື 1. ປຸກລະດົມສົງຄາມປະຊາຊົນຢ່າງແຂງແຮງ, ອອກແຮງກໍ່ສ້າງກຳລັງປະກອບອາວຸດທັງສາມປະເພດ. 2. ປັບປຸງ ແລະ ຂະຫຍາຍອົງການຈັດຕັ້ງປະຕິວັດຂອງມະຫາຊົນ, ອອກແຮງແກ້ໄຂຊີວິດການເປັນຢູ່ຂອງປະຊາຊົນ ເພື່ອຊຸກຍູ້ການເຄື່ອນໄຫວທຸກດ້ານໃຫ້ເຂັ້ມແຂງ. 3. ອອກແຮງປັບປຸງເຂດປົດປ່ອຍໃນທຸກດ້ານ, ກໍ່ສ້າງເຂດປົດປ່ອຍໃຫ້ເປັນຄືລັດໜຶ່ງ ເພື່ອເປັນບ່ອນອີງອັນໜັກແໜ້ນໃຫ້ແກ່ການຕໍ່ສູ້ຢູ່ໃນທົ່ວປະເທດ. 4. ຊຸກຍູ້ການເຄື່ອນໄຫວປະຕິວັດຢູ່ໃນເຂດກວດກາຂອງສັດຕູ. 5. ເພີ່ມທະວີການຕໍ່ສູ້ທາງດ້ານການເມືອງ, ປົກປັກຮັກສາສັນຍາເຊີແນວ ປີ 1962 ກ່ຽວກັບລາວ. 6. ອອກແຮງກໍ່ສ້າງ, ບຳລຸງພະນັກງານ, ເພີ່ມທະວີການນຳພາຂອງພັກ.